ະບາຍດີ, ໃນຂະນະນີ້ຂ້າພະເຈົ້າຢູ່ທີ່ຫ້ອງວ່າການປົກຄອງເມືອງທ່າປາງທອງ ໄດ້ຈັດພິທີມອບຮັບລົດສາມຄັນ ຈາກສະມາຄົມເພື່ອການສະໜັບສະໜູນ ແລະ ປັບປຸງຊົນນະບົດ ປະຈຳເມືອງທ່າປາງທອງ ແລະ ໄດ້ນຳສະເໜີຜົນການຈັດຕັ້ງປະຕິບັດກິດຈະກຳຂອງໂຄງການຄ້ຳປະກັນສະບຽງອາຫານປະຈຳເມືອງທ່າປາງທອງ. ປະທານພິທີຄັ້ງນີ້ໂດຍທ່ານ ສາລີ ວິລະວັນ ຮອງເຈົ້າເມືອງເມືອງທ່າປາງທອງ ແຂວງສະຫວັນນະເຂດ, ທ່ານນາງ ພິມວັນ ບໍລະບຸດ ໄດ້ລາຍງານຄວາມຄືບໜ້າການປະຕິບັດກິດຈະກຳ ນັບແຕ່ເດືອນຕຸລາ 2014 ເຖິງເດືອນສິງຫາ 2015 ລວມມີ 17 ກິດຈະກຳ ເຊັ່ນ ການປູກເຂົ້າ, ການເຮັດຝຸ່ນຊີວະພາບ, ການຂະຫຍາຍເນື້ອທີ່ນາ, ການລ້ຽງສັດ, ສະໜອງແຫຼ່ງນ້ຳ, ກຸ່ມເງິນທ້ອນ ແລະ ກິດຈະກຳອື່ນໆ. ນອກຈາກນີ້, ທ່ານນາງ ວິໄລລັກ ທຳມະຂັນຕິ ໄດ້ໃຫ້ຄຳເຫັນຕໍ່ສະມາຄົມໃນການດຳເນີນການຈັດຕັ້ງປະຕິບັດກິດຈະກຳ ແລະ ການມອບລົດຈັກສາມຄັນໃຫ້ແກ່ສາມຫ້ອງການ ຄື ຫ້ອງວ່າການປົກຄອງເມືອງໜຶ່ງຄັນ, ຫ້ອງການກະສິກຳປ່າໄມ້ເມືອງໜຶ່ງຄັນ ແລະ ຫ້ອງການສະຫະພັນແມ່ຍິງເມືອງໜຶ່ງຄັນ ເພື່ອນຳໃຊ້ອຳນວຍຄວາມສະດວກໃນການປະຕິບັດໜ້າທີ່ວຽກງານຕໍ່ໄປ. ໂຄງການໄດ້ມອບໃຫ້ ແລະ ບັນດາຂະແໜງການທີ່ໄດ້ຮັບລົດໃຫ້ໃຊ້ໃຫ້ເກີດປະໂຫຍດ. ຂໍໃຫ້ພວກທ່ານຈົ່ງສືບຕໍ່ຊ່ວຍເມືອງທ່າປາງທອງ. ທ່ານຮອງເຈົ້າເມືອງຍັງໄດ້ຊົມເຊີຍຜົນງານສະມາຄົມໃນການພັດທະນາໃນໄລຍະຜ່ານມາ, ເຫັນວ່າຄວນສືບຕໍ່ການປະຕິບັດຕໍ່ໄປ ເພື່ອປັບປຸງ ແລະ ພັດທະນາຊີວິດການເປັນຢູ່ຂອງຊາວບ້ານໃຫ້ດີຂຶ້ນເທື່ອລະກ້າວ.